ກອງປະຊຸມຄົ້ນຄວ້າປຶກສາຫາລືຄວາມເປັນເອກະພາບການຈັດງານຜະລິດຕະພັນລາວ 2025 ທີ່ແຂວງວຽງຈັນເປັນເຈົ້າພາບ. ໃນວັນທີ 14 ສິງຫາ 2025 ນີ້, ແຂວງວຽງຈັນໄດ້ຈັດກອງປະຊຸມຄົ້ນຄວ້າປຶກສາຫາລືຄວາມເປັນເອກະພາບການຈັດງານຜະລິດຕະພັນລາວ 2025 ທີ່ແຂວງວຽງຈັນເປັນເຈົ້າພາບ, ເຊິ່ງຈະໄດ້ຈັດຂຶ້ນໃນລະຫວ່າງວັນທີ 1 ຫາວັນທີ 8 ຕຸລາ 2025 ຢູ່ທີ່ສູນການຄ້າລາວໄອເຕັກ. ໂດຍໃຫ້ກຽດເປັນປະທານຂອງທ່ານ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ມີທ່ານ ພູທະນູເພັດ ໄຊສົມບັດ ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງວຽງຈັນ, ມີຫົວໜ້າ, ຮອງຫົວໜ້າພະແນກການ, ປະທານ, ຮອງປະທານຄະນະປະຈຳສະພາການຄ້າ ແລະ ອຸດສາຫະກຳແຂວງ, ປະທານສະພາການຄ້າ ແລະ ອຸດສາຫະກຳ 11 ເມືອງ, ຜູ້ອຳນວຍການບໍລິສັດ, ຜູ້ຈັດການຫົວໜ່ວຍທຸລະກິດ ຈາກພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ໃຫ້ກຽດມີຄຳເຫັນກ່າວເປີດກອງປະຊຸມຄັ້ງນີ້ວ່າ, ຈຸດປະສົງຂອງກອງປະຊຸມຄັ້ງນີ້ແມ່ນເພື່ອທົບທວນຄືນບັນດາໜ້າວຽກ ຕາມບົດບັນທຶກກອງປະຊຸມຂອງຄະນະກຳມະການຈັດງານຜະລິດຕະພັນລາວ 2025 ທີ່ໄດ້ປຶກສາຫາລືກັນໃນຄັ້ງວັນທີ 27 ມິຖຸນາ 2025 ຜ່ານມາ, ຈະໄດ້ປຶກສາຫາລືກັບບັນດາບໍລິສັດ ແລະ ຫົວໜ່ວຍທຸລະກິດຜູ້ປະກອບການ ໃນການຊ່ວຍສະໜັບສະໜູນເງິນໃຫ້ພຽງພໍຮັບໃຊ້ການຈັດງານຜະລິດຕະພັນລາວ 2025 ເພື່ອໃຫ້ງານດັ່ງກ່າວໃຫ້ສຳເລັດໄປດ້ວຍດີ. ທ່ານເຈົ້າແຂວງແຂວງວຽງຈັນຍັງກ່າວຕື່ມອີກວ່າ, ສຳລັບການຈັດງານຜະລິດຕະພັນລາວ 2025 ທີ່ຈະຈັດຂຶ້ນຢູ່ທີ່ສູນການຄ້າລາວໄອເຕັກ ໃນລະຫວ່າງວັນທີ 1 ຫາວັນທີ 8 ຕຸລາ 2025 ແມ່ນຈະໄດ້ນຳໃຊ້ງົບປະມານຈຳນວນ 680 ລ້ານກວ່າກີບ, ເຫັນວ່າເປັນຈຳນວນເງິນຫຼາຍພໍສົມຄວນ. ຈຳນວນງົບປະມານທັງໝົດນີ້ມີແລ້ວເທົ່າໃດ ແລະ ຍັງບໍ່ພຽງພໍເທົ່າໃດ, ແມ່ນຈຳເປັນຈະໄດ້ຂໍນຳບັນດາບໍລິສັດ ແລະ ຫົວໜ່ວຍທຸລະກິດ ໄດ້ມີຄວາມເສຍສະຫຼະເງິນສະໜັບສະໜູນຊ່ວຍແຂວງ ໃນການຈັດງານດັ່ງກ່າວໃຫ້ສຳເລັດໄປດ້ວຍດີ. ບັນດາບໍລິສັດ ແລະ ຫົວໜ່ວຍທຸລະກິດທີ່ໃຫ້ການສະໜັບສະໜູນເງິນອຸປະຖຳງານດັ່ງກ່າວ ແມ່ນຈະໄດ້ມີການສົມມະນາບຸນຄຸນຕາມຄວາມເໝາະສົມ. ຈາກນັ້ນ, ທ່ານ ຂັນທອງ ດວງປະເສີດ ປະທານສະພາການຄ້າ ແລະ ອຸດສາຫະກຳແຂວງວຽງຈັນ ໄດ້ລາຍງານຄວາມເປັນມາຂອງການຈັດງານຜະລິດຕະພັນລາວ ແມ່ນເລີ່ມຈັດແຕ່ປີ 2011 ໂດຍສ້າງຂຶ້ນເພື່ອເປັນເວທີໃນການສົ່ງເສີມຜະລິດຕະພັນສິນຄ້າທີ່ຜະລິດຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ ມາເຕົ້າໂຮມກັນເພື່ອໂຄສະນາເຜີຍແຜ່ຜະລິດຕະພັນ ແລະ ວັດທະນະທຳອັນໂດດເດັ່ນໃຫ້ສັງຄົມ ແລະ ສາກົນໄດ້ຮັບຮູ້, ເພື່ອດຶງດູດນັກທ່ອງທ່ຽວ ແລະ ນັກລົງທຶນທັງພາຍໃນ ແລະ ຕ່າງປະເທດ ໃຫ້ມາທ່ຽວຊົມ ແລະ ດຳເນີນທຸລະກິດຢູ່ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ເພື່ອຊ່ວຍກັນປະກອບສ່ວນສ້າງສາເສດຖະກິດຂອງຊາດໃຫ້ນັບມື້ນັບຂະຫຍາຍຕົວ. ເລີ່ມແຕ່ປີ 2020 ໄດ້ມີການຄັດເລືອກເອົາແຂວງທີ່ມີທ່າແຮງ ມາເປັນເຈົ້າພາບຫຼັກຮ່ວມໃນການຈັດງານ, ໂດຍເລີ່ມຕົ້ນແມ່ນນະຄອນຫຼວງວຽງຈັນ, ປີ 2022 ແມ່ນແຂວງຫຼວງພະບາງ, ປີ 2023 ແມ່ນແຂວງຈຳປາສັກ, ປີ 2024 ແມ່ນແຂວງສະຫວັນນະເຂດ ແລະ ປີ 2025 ແມ່ນແຂວງວຽງຈັນເປັນເຈົ້າພາບ ຮ່ວມກັບສະພາການຄ້າ ແລະ ອຸດສາຫະກຳແຫ່ງຊາດ, ເຊິ່ງຈະໄດ້ຈັດຂຶ້ນໃນລະຫວ່າງວັນທີ 1 ຫາວັນທີ 8 ຕຸລາ 2025 ຢູ່ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ.